ສຸກສະບາຍດີພໍ່ແມ່ພີ່ນ້ອງຊາວຢູທູບ ແລະ ເຟສບຸກເນາະ, ພົບກັບຂ້າພະເຈົ້າອີກແລ້ວເນາະ ເທ່ງສະຕູດິໂອ ກັບລົດໄຖຊິງເນາະ ໄຖແຕ່ງ. ມື້ນີ້ແກ່ເຂົ້າໂຮງສີເນາະ ມື້ນີ້ເນາະ ເຂົ້າໂຮງສີໃຫຍ່ເລີຍມື້ນີ້ ກັບເຈົ້າ RT 110 ພັດ ຫາງສະຫຍາມພັດເອັກຕົວໃໝ່ເລີຍເນາະ. ຕົວນີ້ຂອງໄທແທ້ເນາະ ຂອງໄທ ຕົວນີ້ມາແຕ່ຝັ່ງໄທໂດຍຕົງເລີຍ FCD ແທ້ເລີຍ ຈັກແທ້ ແທ້ເລີຍ ໂລໂກ້ RT. ດຽວຊິເຂົ້າໂຮງສີເລີຍເນາະ ລອບແລງເນາະ ມື້ນີ້ເນາະ ໄປຂຶ້ນຊິງໃຫຍ່ລອງເບິ່ງ. ລອບນີ້ໃສ່ 35 ສອບເນາະ ລອບນີ້. ໂອເຄ ດຽວເຮົາອອກເດີນທາງກັນເລີຍເນາະ ເລັດສ໌ໂກ. ບັນຍາກາດທາງອອກໄຮ່ອອກນາ ແກ່ລັດນາເລີຍເນາະ ບໍ່ໄດ້ເຂົ້າບ້ານ ລັດນາໄປເລີຍ ເພາະວ່ານາມັນຢູ່ໃກ້ໂຮງສີ ກໍເລີຍບໍ່ແກ່ເຂົ້າບ້ານ ແກ່ລັດເລີຍ. ຂອງນ້ອງເຂີຍ ແມ່ນ້ອງເຂີຍຄັບ ກຳລັງຊິຮອດທາງແດງເນາະ ອອກຮອດທາງແດງ. ເສັ້ນນີ້ມັນເສັ້ນໜອງນົກຂຽນ ຮອດທາງແດງເລີຍ ຈັ່ງໄປເລີຍ ຫຼັງຈາກທາງແດງຈັ່ງໄປເຂົ້າທາງຢາງ. ແລ້ວຫຼາຍເລີຍເນາະ ເຂົ້າແທນ. ບັນຍາກາດຍາມແລງ. ກອງເຄື່ອງເປີດປຸ້ງ. ເລີ່ມໜາວແລ້ວ ເລີ່ມມີລົມແລ້ວ. ອຽງແທ້. ຮອດທາງແດງແລ້ວ. ຂຶ້ນທາງແດງນີ້ຕ້ອງໃຊ້ປະມານຫຼັກປາຍໆເນາະ ຈັ່ງຮອດທາງຢາງ. ຈາກທາງຢາງໄປໂຮງສີກໍປະມານບໍ່ຮອດຫຼັກ ກໍຮອດແລ້ວໂຮງສີ ບໍ່ຮອດກິໂລເນາະ. ອູ້ ນົກ. ໄປ. ອອກມາທາງແດງແຮ່ງກະໄດ້ກວ່າໄດ໋. ດຶງເດ້ງດຶງ. ໂຍກເຍກ ໂຍກເຍກເລີຍ ພວກຄວັນແຮງແຮງ. ແລ້ວ ແລ້ວຫຼາຍແລ້ວເນາະ ສອງຂ້າງທາງແລ້ວ ແລ້ວ ກອງເຄື່ອງ ແກະເຂົ້າໂຮງສີມື້ນີ້ ເຂົ້າໂຮງສີເລີຍ. ບັນຍາກາດຍາມແລງ ມີສວນໝາກໂມ ໝາກໂມເພິ່ນເກັບໄປແລ້ວເນາະ ຂາຍໄປແລ້ວນະ. ຊົມບັນຍາກາດໄປນຳ ບັນຍາກາດຍາມແລງພີ່ນ້ອງເອີຍ. ທາງຢາງແລ້ວເນາະ ຕໍ່ໜ້ານີ້ເດ້. ຢາງແລ້ວ ທາງຢາງແລ້ວ ພີ່ນ້ອງ. ລົດໄປເລີຍ. ມາຕີນໄມ້ເລີຍນະ ແກັດ ແກັດ ແກັດ. ທາງແລ້ວຊີ້ເລີຍເນາະ. ຄັ້ງແລກທີ່ເອົາລົດໄຖເຂົ້າມາແກ່ເຂົ້າມາສົ່ງ ໂຮງສີເຂົ້າຢາດໄມ້ໜອງກຽນເນາະ. ມີລົດຢູ່ບໍ່? ງຽບ ທາງໂລ່ງ ທາງໂລ່ງ ວິ່ງສະບາຍນະ. ບາງເທື່ອເຮົາກໍມາເຂົ້າມາແຕ່ນະ ມັນກໍມີລົດໂລ່ງ ໂລ່ງ ບາງເທື່ອກໍຢູ່ໃນພຸ້ນແຫຼະ ບາງເທື່ອເຮົາກໍຢູ່ໃນ. ເປັນຕາຊິງເລີຍ. ມາຮອດແລ້ວເນາະ ຂຶ້ນຕາຊິງແລ້ວ ຢູ່ທີ່ໂຕນ 80 ປາຍ. ໂອເຄ ດຽວເຮົາໄປຕໍ່ກ່ອນ. ລົດ 80 ປາຍ ເຂົ້າລົດໄຖກັນ ຊິໄດ້ອີກໂຕນໜຶ່ງຈັກແຫຼະ. ມີຄົນເອົາລົງໃຫ້ຢູ່ບໍ່? ມີຄົນເອົາລົງຊ່ອຍຢູ່ບໍ່ວະ? ກອງເຂົ້າໄປເລີຍໄປເທີ ດຽວລົງໝ່ອງນີ້ແຫຼະ. ໂອເຄ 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 ເຈ້ ດຶງ ດຶງໄປໄວ້ ມັນຖືກລັອກເທິງ ດຶງອີກ ຍັງບໍ່ທັນເຂົ້າລັອກມັນ ຍູ້ ດຶງແລ້ວກໍຍູ້ເຂົ້າໃນ ຍູ້ເຂົ້າອັນນີ້ ແລ້ວ ໂອເຄ ລົງແລ້ວຮຽບຮ້ອຍເນາະ ກັບຂຶ້ນມາຕິດຊິງໃໝ່. ຮະ? ລາວຫັ້ນແຫຼະ. ດຽວເຮົາຂຶ້ນກ່ອນ. ຍັງບໍ່ຮອດ ບໍ່ຮອດ 700 ເພາະວ່າລົງເດ້ ຂັບລົງເລີຍເດີ. ໂຕນປາຍ ເກີນ 640 ໂລ 40 ນະ ຂັບລົງເລີຍ. ລົດນ້ຳໜັກຢູ່ 600 ກວ່າ 640 ກວ່າ ເຖິງລົດ ເຖິງອັນ ເຖິງຄົນ 600 ກວ່າ ບໍ່ຮອດເຈັດ. ໂອເຄ ດຽວມາຄິດເງິນກັນກ່ອນເນາະ.